ກຳປູເຈຍສົ່ງຕົວຊາວຈີນ 153 ຄົນກັບຄືນປະເທດ ເນື່ອງຈາກພົວພັນກັບຄະດີແກ້ງຄໍເຊັນເຕີ. ສື່ກຳປູເຈຍລາຍງານວ່າ ກົມກວດຄົນເຂົ້າເມືອງຂອງກຳປູເຈຍ ໄດ້ດຳເນີນການສົ່ງຕົວຊາວຕ່າງຊາດກັບຄືນປະເທດ ໃນຊ່ວງຄ່ຳຂອງວັນທີ 28 ເມສາ ຫາເຊົ້າມືດວັນທີ 29 ເມສາ 2026 ໂດຍເປັນຜູ້ຕ້ອງສົງໄສພົວພັນກັບຄະດີແກ້ງຄໍເຊັນເຕີສັນຊາດຈີນ 153 ຄົນ, ເປັນຍິງສອງຄົນ, ຖືກສົ່ງຕົວກັບຕາມກົດໝາຍ. ທາງການລະບຸວ່າ ຜູ້ຕ້ອງສົງໄສສ່ວນໃຫຍ່ກ່ຽວຂ້ອງກັບຄະດີສໍ້ໂກງຜ່ານເຄືອຂ່າຍໂທລະຄົມມະນາຄົມ ຫຼື ແກ້ງຄໍເຊັນເຕີ, ລວມເຖິງການພັກເຊົາ ແລະ ເຮັດວຽກແບບຜິດກົດໝາຍ, ໂດຍຖືກສົ່ງຕົວຜ່ານຖ້ຽວບິນເຊົ່າເໝົາລຳ ຈາກສະໜາມບິນສາກົນສຽງຣາບ ອັງກໍວັດ. ກົມກວດຄົນເຂົ້າເມືອງຂອງກຳປູເຈຍລະບຸວ່າ ປະຕິບັດການດັ່ງກ່າວເປັນສ່ວນໜຶ່ງຂອງມາດຕະການດ້ານການບໍລິຫານຄົນເຂົ້າເມືອງ ແລະ ການຮັກສາຄວາມສະຫງົບຮຽບຮ້ອຍ, ສະທ້ອນໃຫ້ເຫັນເຖິງຈຸດຢືນຂອງລັດຖະບານກຳປູເຈຍ ທີ່ເດີນໜ້າປາບປາມອາຊະຍາກຳອອນລາຍຢ່າງຈິງຈັງ, ພ້ອມທັງຢ້ຳວ່າໄດ້ມີການຄັດແຍກ ແລະ ຊ່ວຍເຫຼືອຜູ້ທີ່ຖືກຕົວະ ແລະ ຖືກບັງຄັບໃຫ້ຮ່ວມກະທຳຜິດ ເພື່ອສົ່ງກັບຄືນປະເທດຕົ້ນທາງຢ່າງປອດໄພ. ຂໍ້ມູນທາງການລະບຸວ່າ ນັບຕັ້ງແຕ່ເດືອນກໍລະກົດ 2025 ເຖິງກາງເດືອນເມສາ 2026 ໄດ້ມີການປາບປາມຄະດີໃນລັກສະນະນີ້ຫຼາຍກວ່າ 250 ຄະດີ, ປິດສະຖານທີ່ກ່ຽວຂ້ອງ 91 ແຫ່ງ ແລະ ສົ່ງຄະດີເຂົ້າສູ່ສານ 112 ຄະດີ, ມີຜູ້ຕ້ອງສົງໄສລວມທັງໝົດປະມານ 1,089 ລາຍຈາກຫຼາຍປະເທດ. ໃນຂະນະດຽວກັນ, ນັບແຕ່ຕົ້ນປີ 2025 ເຖິງ 19 ເມສາ 2026 ເຈົ້າໜ້າທີ່ໄດ້ສົ່ງຕົວຊາວຕ່າງຊາດທີ່ກ່ຽວຂ້ອງກັບຄືນປະເທດແລ້ວ 13,039 ຄົນ. ໃນຈຳນວນນີ້ເປັນຜູ້ຍິງ 1,509 ຄົນ, ກວມເອົາ 33 ປະເທດ.